ຕໍ່ກັບເຫດການທີ່ພົບລູກລະເບີດຂະໜາດໃຫຍ່ ເຊິ່ງວ່າເປັນລະເບີດທີ່ຍັງບໍ່ທັນແຕກ ແລະ ກວດພົບໃນຂະນະທີ່ກຳລັງກໍ່ສ້າງຂົວຂ້າມນ້ຳເຊເຊັດຢູ່ແຂວງສາລະວັນ ເຊິ່ງວ່າກໍໄດ້ສ້າງຄວາມຫວາດສຽວເນາະທ່ານຜູ້ຊົມ. ແລະ ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງພາບເຫດການທີ່ວ່າມີການເຄື່ອນຍ້າຍລູກລະເບີດດັ່ງກ່າວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງເຈົ້າໜ້າທີ່ເກັບກູ້ລະເບີດແຂວງສາລະວັນ ໄດ້ເຄື່ອນຍ້າຍລູກລະເບີດຂະໜາດໃຫຍ່ນ້ຳໜັກເຖິງ 500 ປອນ ຈາກຈຸດກວດພົບໄປສະຖານທີ່ທຳລາຍ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈເສດຖະກິດການຄ້າທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືໃນເມື່ອວັນທີ 12 ພະຈິກ 2025 ອົງການເກັບກູ້ລະເບີດແຫ່ງຊາດລາວປະຈຳແຂວງສາລະວັນ ພ້ອມທີມງານຊ່ຽວຊານເກັບກູ້ລະເບີດ ໄດ້ລົງໄປສະຖານທີ່ກວດພົບເຫັນລະເບີດຂະໜາດໃຫຍ່ນ້ຳໜັກ 500 ປອນ ຈຳນວນໜຶ່ງໜ່ວຍ ຢູ່ເສັ້ນທາງໝາຍເລກ 20 ໃນບໍລິເວນທີ່ມີການກຳລັງກໍ່ສ້າງຂົວຂ້າມນ້ຳເຊເຊັດ ເຂດບ້ານແສນວັງໃຫຍ່ ເມືອງສາລະວັນ ແຂວງສາລະວັນ. ເຊິ່ງວ່າທ່ານ ຄຳພຽນ ສີລະເພັດ ຫົວໜ້າຫ້ອງການໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງສາລະວັນ ໄດ້ໃຫ້ສຳພາດຕໍ່ກັບສື່ມວນຊົນວ່າ ພາຍຫຼັງໄດ້ຮັບແຈ້ງຈາກອົງການປົກຄອງແຂວງສາລະວັນ, ທາງຄະນະຫ້ອງການເກັບກູ້ລະເບີດກໍໄດ້ລາຍງານໄປຍັງຫ້ອງການໃຫຍ່ໂຄງການເກັບກູ້ລະເບີດແຫ່ງຊາດ ເພື່ອຂໍອະນຸຍາດໃຫ້ວິຊາການລົງສຳຫຼວດພິສູດລູກລະເບີດລູກໃຫຍ່ໂຕຈິງ, ພ້ອມສຳຫຼວດເກັບກຳຂໍ້ມູນຜົນກະທົບສິ່ງແວດລ້ອມຕ່າງໆ ພາຍໃນບ້ານແສນວັງໃຫຍ່ ແລະ ບ້ານຂົວເຊເຊັດ. ເຊິ່ງຜ່ານການພິສູດດ້ານວິຊາການໃຫ້ຮູ້ວ່າ ລູກລະເບີດຂະໜາດໃຫຍ່ມີນ້ຳໜັກ 500 ປອນ ແມ່ນປະເພດ MK82 GPLD 500 ປອນ ມີນ້ຳໜັກ 227 ກິໂລກຣາມ ແລະ ຟິວຫົວ M904 ທີ່ຍັງມີຄວາມອັນຕະລາຍ. ເຊິ່ງທາງທີມງານໄດ້ວາງແຜນກະກຽມເຄື່ອນຍ້າຍບົມ ແລະ ແຈ້ງເຕືອນພໍ່ແມ່ປະຊາຊົນທີ່ອາໄສໃນເຂດໃກ້ຄຽງຍ້າຍໄປບ່ອນທີ່ປອດໄພຕາມຂັ້ນຕອນດ້ານວິຊາການ ເພື່ອຮັບປະກັນຄວາມປອດໄພໃຫ້ແກ່ພໍ່ແມ່ປະຊາຊົນໃນບ້ານ ແລະ ຜູ້ສັນຈອນໄປມາຕາມເສັ້ນທາງໝາຍເລກທີ 20. ນອກຈາກນີ້, ທ່ານ ສີຈັນ ດວງສາລີ ວິຊາການທຳລາຍລະເບີດຂັ້ນສູງປະຈຳແຂວງສາລະວັນ ໄດ້ໃຫ້ຮູ້ຕື່ມອີກວ່າ ລະເບີດທີ່ພົບເຫັນແມ່ນຖືກຖິ້ມຈາກຍົນ, ເຊິ່ງທີມງານຈະໄດ້ເຄື່ອນຍ້າຍລູກລະເບີດດັ່ງກ່າວໄປສະໜາມບ້ານຕາແຫຼວ ເມືອງສາລະວັນ ແຂວງສາລະວັນ ເພື່ອທຳລາຍຖິ້ມ. ພ້ອມກັນນີ້, ທ່ານຍັງຮຽກຮ້ອງໃຫ້ພໍ່ແມ່ປະຊາຊົນ ແລະ ພາກສ່ວນຕ່າງໆ ທີ່ພົບເຫັນວັດຖຸຄ້າຍຄືລະເບີດ ແມ່ນໃຫ້ແຈ້ງສາຍດ່ວນເບີໂທ 1603 ຫຼື ຕິດຕໍ່ປະສານງານຫ້ອງການເກັບກູ້ລະເບີດປະຈຳແຂວງສາລະວັນເພື່ອລາຍງານ, ເຊິ່ງວ່າທຸກການບໍລິການແມ່ນບໍ່ໄດ້ເສຍຄ່າໃຊ້ຈ່າຍໃດໆ. ແລະ ນີ້ກໍຖືວ່າເປັນຂ່າວຮືຮາໃນວັນກ່ອນເນາະ, ຖືວ່ານັບເປັນຄວາມໂຊກດີຂອງຄົນຂັບແມັກໂຄ ທີ່ວ່າລະເບີດບໍ່ແຕກໃສ່. ຖ້າວ່າຂັບໄປກະແທກມັນ ໄປແຕະມັນໜ້ອຍໜຶ່ງນີ້ ໜ້າຈະລະເບີດເລີຍແຫຼະທ່ານຜູ້ຊົມ. ຖ້າວ່າມັນລະເບີດໃນຕອນຂຸດຫັ້ນນະ ບໍ່ຢາກຈະຄິດສະພາບເລີຍເນາະ, ເພາະວ່າຂ້າພະເຈົ້າເຄີຍເຫັນການຈູດທຳລາຍລະເບີດລັກສະນະນີ້ມາກ່ອນ. ຖ້າຫາກວ່າເຮົາເວົ້າເຖິງການເກັບກູ້ລະເບີດທີ່ຍັງບໍ່ທັນແຕກ, ລັດຖະມົນຕີກະຊວງການຕ່າງປະເທດກໍໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານຂອງຂະແໜງຄຸນນະພາບຂອງການຈັດຕັ້ງປະຕິບັດວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກ ຢູ່ທີ່ແຂວງສະຫວັນນະເຂດ, ແຂວງຈຳປາສັກ ແລະ ແຂວງເຊກອງ. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະເອົາມາຈາກເພຈມີເດຍລາວ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືໃນລະຫວ່າງວັນທີ 10 ຫາວັນທີ 12 ພະຈິກ 2025 ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີການຕ່າງປະເທດ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດທີ່ຍັງບໍ່ທັນແຕກ ທີ່ຍັງຕົກຄ້າງຢູ່ ສປປ ລາວ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຕິດຕາມຊຸກຍູ້ຈັດຕັ້ງປະຕິບັດວຽກງານຂອງຂະແໜງຄຸນນະພາບ ຂອງການຈັດຕັ້ງປະຕິບັດວຽກງານເກັບກູ້ລະເບີດບໍ່ທັນແຕກ ທີ່ຍັງຕົກຄ້າງຢູ່ ສປປ ລາວ ຢູ່ເມືອງເຊໂປນ ແຂວງສະຫວັນນະເຂດ, ເມືອງປາກຊ່ອງ ແຂວງຈຳປາສັກ ແລະ ເມືອງລະມານ ແຂວງເຊກອງ. ເຊິ່ງວ່າໃນການລົງເຄື່ອນໄຫວໃນຄັ້ງນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຈາກກົມກ່ຽວຂ້ອງຂອງກະຊວງການຕ່າງປະເທດ ແລະ ຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດທີ່ຍັງບໍ່ທັນແຕກທີ່ຍັງຕົກຄ້າງຢູ່ ສປປ ລາວ ເພື່ອລົງຢ້ຽມຢາມສະໜາມເກັບກູ້ລະເບີດຂອງອົງການ Halo Trust ທີ່ເມືອງເຊໂປນ ແຂວງສະຫວັນນະເຂດ ແລະ ກໍສະໜາມເກັບກູ້ລະເບີດທີ່ຍັງບໍ່ທັນແຕກທີ່ວ່າຍັງຕົກຄ້າງຢູ່ ສປປ ລາວ ຂອງອົງການເກັບກູ້ລະເບີດແຫ່ງຊາດລາວ ນັ້ນກໍຄື UXO ລາວ ທີ່ເມືອງປາກຊ່ອງ ແຂວງຈຳປາສັກ ແລະ ສະໜາມເກັບກູ້ລະເບີດຂອງອົງການ NPA ປະຈຳ ສປປ ລາວ ທີ່ເມືອງລະມານ ແຂວງເຊກອງ. ນອກຈາກນັ້ນ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ຍັງໄດ້ຖືໂອກາດນີ້ເຂົ້າພົບປະໂອ້ລົມກັບການນຳຂອງແຂວງ ແລະ ຄະນະຮັບຜິດຊອບວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກຂັ້ນແຂວງ, ລວມທັງຊຸກຍູ້ຈັດຕັ້ງປະຕິບັດວຽກງານດັ່ງກ່າວ, ໂດຍສະເພາະໃນຂະແໜງຄຸນນະພາບຂອງການຈັດຕັ້ງປະຕິບັດວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກຢູ່ສາມແຂວງພາກໃຕ້ ແລະ ໄດ້ມອບເຄື່ອງຊ່ວຍເຫຼືອ ເປັນເຄື່ອງນຸ່ງຫົ່ມ, ເສື້ອຜ້າ ມູນຄ່າ 100 ກວ່າລ້ານກີບ ຈຳນວນເກົ້າແກັດ ໃຫ້ແກ່ຫ້ອງວ່າການປົກຄອງເມືອງລະມານ ແຂວງເຊກອງ. ເຊິ່ງ ສປປ ລາວ ກໍຖືວ່າເປັນໜຶ່ງໃນບັນດາປະເທດທີ່ໄດ້ຮັບຜົນກະທົບຈາກລະເບີດລູກຫວ່ານທີ່ຍັງຕົກຄ້າງຢູ່ ສປປ ລາວ ຈຳນວນຫຼວງຫຼາຍ, ເຊິ່ງສາມາດພົບເຫັນໄດ້ຢູ່ຕາມທີ່ຢູ່ອາໄສຂອງປະຊາຊົນ, ເຂດເຮັດການຜະລິດ, ເດີ່ນໂຮງຮຽນ, ຕາມສາຍພູ ແລະ ແມ່ນ້ຳຕ່າງໆ. ເຊິ່ງວ່າການລົງຢ້ຽມຢາມໃນຄັ້ງນີ້ ຍັງຄົງເປັນການຜັນຂະຫຍາຍວຽກງານເປົ້າໝາຍການພັດທະນາແບບຍືນຍົງ, ກໍຄືເປົ້າໝາຍທີ 18 SDG 18 ຂອງ ສປປ ລາວ ໄດ້ຖືກຮັບຮອງເອົາ ແລະ ປະກາດຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ທ່ານ ບັນກີມູນ ອະດີດເລຂາທິການໃຫຍ່ຂອງອົງການ ສປຊ ໃນເດືອນກັນຍາ 2015. ເຊິ່ງວຽກງານເກັບກູ້ລະເບີດຖືວ່າເປັນງານບຸລິມະສິດທີ່ຕ້ອງໄດ້ໃຫ້ຄວາມສຳຄັນ, ເພາະວ່າມັນຕິດພັນກັບຄວາມປອດໄພຂອງຊີວິດປະຊາຊົນໂດຍລວມ. ເຊິ່ງວ່າແຂວງທີ່ວ່າມີລະເບີດຕົກຄ້າງຫຼາຍທີ່ສຸດຢູ່ໃນ ສປປ ລາວ ເນາະ, ອັນດັບໜຶ່ງກໍໜ້າຈະເປັນແຂວງຊຽງຂວາງ. ເຊິ່ງວ່າແຂວງຊຽງຂວາງນີ້ເປັນບ້ານເກີດຂອງຂ້າພະເຈົ້າເອງ ທ່ານຜູ້ຊົມເນາະ, ຖືວ່າເປັນແຂວງທີ່ໄດ້ຮັບຜົນກະທົບຈາກລູກລະເບີດທີ່ຍັງຕົກຄ້າງຫຼາຍທີ່ສຸດໃນປະເທດລາວ, ເນື່ອງຈາກພື້ນທີ່ດັ່ງກ່າວ ເປັນສະໜາມຮົບສຳຄັນເນາະທ່ານຜູ້ຊົມ ໃນໄລຍະສົງຄາມອິນໂດຈີນ ຕັ້ງແຕ່ປີ 1964 ຫາປີ 1973. ພື້ນທີ່ສຳຄັນໂດຍສະເພາະແມ່ນບໍລິເວນທົ່ງໄຫຫີນ ແລະ ເຂດອ້ອມຂ້າງ. ນອກຈາກແຂວງຊຽງຂວາງແລ້ວ ກໍຍັງມີແຂວງອື່ນໆ ທີ່ວ່າໄດ້ຮັບຜົນກະທົບຢ່າງຮຸນແຮງເຊັ່ນກັນ. ສ່ວນໃຫຍ່ກໍແມ່ນແຂວງທີ່ຕັ້ງຢູ່ຕາມເສັ້ນທາງໂຮຈິມິນ ທາງພາກໃຕ້ ແລະ ພາກກາງຂອງລາວເປັນຕົ້ນ, ບໍ່ວ່າຈະເປັນແຂວງສາລະວັນ, ແຂວງສະຫວັນນະເຂດ, ອັດຕະປື, ເຊກອງ. ເຊິ່ງວ່າລະຫວ່າງປີ 1964 ຫາປີ 1973 ມີລູກລະເບີດຫຼາຍກວ່າ 2 ລ້ານໂຕນເນາະ ຖືກຖິ້ມລົງ ສປປ ລາວ. ປະມານ 30 ເປີເຊັນຂອງລູກລະເບີດທີ່ຖືກຖິ້ມລົງບໍ່ໄດ້ແຕກ ແລະ ຍັງຕົກຄ້າງຢູ່ໃຕ້ດິນ, ເຊິ່ງເປັນອັນຕະລາຍຕໍ່ພໍ່ແມ່ປະຊາຊົນທີ່ເຮັດໄຮ່ເຮັດນາ ແລະ ເປັນອຸປະສັກໃນການພັດທະນາເສດຖະກິດສັງຄົມ. ແລະ ລູກລະເບີດລູກຫວ່ານເປັນປະເພດລະເບີດທີ່ພົບເຫັນຕົກຄ້າງຫຼາຍທີ່ສຸດຢູ່ໃນ ສປປ ລາວ. ແລະ ສຸດທ້າຍນີ້ເນາະ ທາງລາຍການຂອງເຮົາກໍຂໍຝາກເຕືອນທຸກທ່ານ, ຖ້າຫາກວ່າພົບເຫັນວັດຖຸຕ້ອງສົງໄສຄ້າຍຄືລະເບີດ ໃຫ້ຖອຍຫ່າງ ແລະ ກໍແຈ້ງພາກສ່ວນທີ່ກ່ຽວຂ້ອງເຂົ້າກວດກາ ແລະ ເກັບກູ້ໃຫ້ໄດ້. ເຊິ່ງວ່າຖ້າຫາກວ່າມັນຄ້າຍຄື ແລະ ຖ້າຫາກວ່າເຮົາໄປກວນໄປຫຍັງເນາະ ໄປຫຼິ້ນມັນ ຖ້າຫາກວ່າມັນລະເບີດຂຶ້ນມາ ອາດຈະເປັນອັນຕະລາຍຕໍ່ເຮົາເນາະ. ອັນນີ້ກໍຝາກເຕືອນເອົາໄວ້. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.